ສະບາຍດີ ມື້ນີ້ແອດມິນຈະນຳສະເໜີກ່ຽວກັບສູດອິບເນາະ ໃນການຄິດໄລ່ຄ່າກະແສອີເລັກທຣິກ. ຕົວຢ່າງ ລາຄາທີ່ຈ່າຍໃນແຕ່ລະເງື່ອນໄຂເນາະ ຕົວຢ່າງ 25 ກິໂລວັດ ຈະຈ່າຍຢູ່ 348 ກີບ ຫຼືວ່າເຮົາໃຊ້ຢູ່ປະມານ 26 ຫາ 150 ກິໂລວັດ ເຮົາຈະຈ່າຍຢູ່ 414 ກີບຕໍ່ 1 ກິໂລວັດ. ຕົວຢ່າງເລກຄັ້ງກ່ອນ ເລກຄັ້ງນີ້ ສູດເທົ່າກັບເອົາເລກຄັ້ງນີ້ ຫຼືເລກປັດຈຸບັນ ລົບໃຫ້ເລກຄັ້ງກ່ອນ. ສະແດງວ່າໜ່ວຍທີ່ເຮົາໃຊ້ພະລັງງານໄປຄື 431 ຫົວໜ່ວຍເນາະ. ຕົວຢ່າງມາປະຍຸກໃສ່ສູດ ເທົ່າກັບອິບ ຖ້າວ່າ ອິບແປວ່າຖ້າວ່າ ຖ້າວ່າໂຕນີ້ເນາະ ພະລັງງານທີ່ໃຊ້ໂຕນີ້ ມີຄວາມໃຫຍ່ກວ່າ ຫຼືເທົ່າກັບ 25 ກິໂລວັດ ຈຸດ ເຮົາຈະວາງ 25 ກິໂລວັດໄວ້ ຈາກນັ້ນ ເອັນເຕີ ຕໍ່ມາ ອິບ ວ່າໂຕນີ້ໃຫຍ່ກວ່າ ຫຼືເທົ່າກັບ 150 ກິໂລວັດ ຈຸດເນາະ ອາດຈະວາງ 125 ໄວ້ເປັນມາດຕະຖານເນາະ ຫ້ອງນີ້ຈະວາງເປັນ 125 ຈຸດ. ນອກເໜືອເງື່ອນໄຂນີ້ ຖ້າວ່າອີກ ໃຫຍ່ກວ່າ 26 ໃຫຍ່ກວ່າ ຫຼືເທົ່າກັບ 26 ໄປເລີຍເນາະ ໃຫຍ່ກວ່າ ຫຼືເທົ່າກັບ 26 ຈຸດ. ແມ່ນເຮົາຈະເອົາພະລັງງານທີ່ໃຊ້ລົບໃຫ້ ໂອເຄ ຜົນລວມຂອງລຳດັບພະລັງງານທີ່ໃຊ້ແບບສະສົມ ຊຳຂອງພະລັງງານໃນເດືອນ ນອກເໜືອຈາກນັ້ນກະໃຫ້ວາງສູນ. ລອງຕົວຢ່າງນິດໜຶ່ງ ຕົວຢ່າງເປັນ 200 ໂອເຄ 124. ຕົວຕໍ່ມາ ວ່າຕົວນີ້ໃຫຍ່ກວ່າ ຫຼືເທົ່າກັບ 300 ກິໂລວັດ ຈຸດ ວາງເປັນ 150 ເລີຍຕາມມາດຕະຖານ. ຖ້າວ່າອີກ ຕົວນີ້ເນາະ ໃຫຍ່ກວ່າ ຫຼືເທົ່າກັບ 151 ຈຸດ ແມ່ນໃຫ້ເອົາພະລັງງານທີ່ໃຊ້ມາລົບໃຫ້ຊຳ ຈຸດ ຈຸດເນາະ ຈາກນັ້ນວາງສູນໃສ່ ກໍລະນີທີ່ບໍ່ນອນໃນເງື່ອນໄຂໃດໆເນາະ ປິດວົງເລັບ. ຕົວຢ່າງຕໍ່ມາ ເທົ່າກັບອິບຄືເກົ່າ. ກໍລະນີຕົວນີ້ເນາະ ໃຫຍ່ກວ່າ ຫຼືເທົ່າກັບ 400 ກິໂລວັດ. ສັງເກດເນາະ ຈຸດຫຼັງໆນີ້ ເອົາເປັນເກນ ຈຸດຫຼັງໆຂອງລາຍລະອຽດ. 100 ເນາະ ເປັນຄ່າມາດຕະຖານທີ່ກຳນົດໄວ້. ຖ້າໃຫຍ່ກວ່າ 301 ຕໍ່ມາກະໃຫຍ່ກວ່າ ຫຼື ເທົ່າກັບ 301 ເນາະ ເອົາພະລັງງານທີ່ໃຊ້ລົບໃຫ້ຊຳແບັດສະສົມ ກໍລະນີທີ່ບໍ່ນອນໃນເງື່ອນໄຂໃດໆ ຕໍ່ໄປກະຈຸດສູນ ນະ ຕ້ອງແຈ້ງ. ຕໍ່ມາລັກສະນະເຮັດຄ້າຍໆເກົ່າ if ພະລັງງານທີ່ໃຊ້ໄປມີຄວາມໃຫຍ່ກວ່າ ຫຼື ເທົ່າກັບ 500 ເນາະ ຈຸດວາງສູນ 100 ໄວ້ ແລະ ເງື່ອນໄຂຕໍ່ໄປ ຖ້າໃຫຍ່ກວ່າ ຫຼື ເທົ່າກັບ 401 ຈຸດເນາະ ເຮົາຈະເອົາພະລັງງານທີ່ໃຊ້ຕົວນີ້ລົບໃຫ້ຊຳແບບສະສົມ. ຈຸດ ຖ້າບໍ່ນອນໃນກໍລະນີໃດໆ ສູນໄວ້ຄືເກົ່າ. ໂອເຄ. ຕໍ່ມາຕົວສຸດທ້າຍ if ຖ້າວ່າຕົວນີ້ເນາະ ໃຫຍ່ກວ່າ ຫຼື ເທົ່າກັບ 501 ກິໂລວັດຂຶ້ນໄປເນາະ ຕົວນີ້ກະບໍ່ຍາກ ກໍຈະເອົາພະລັງງານທີ່ໃຊ້ອັນນີ້ເນາະ ລົບ ພະລັງງານທີ່ໃຊ້ລົບໃຫ້ຊຳສະສົມລົງມາ ເປັນວົງເລັບ ຈຸດສູນ ກໍລະນີທີ່ບໍ່ນອນໃນເງື່ອນໄຂໃດໆເນາະ. ຕົວຢ່າງການຄິດໄລ່ເງິນຄ່າໄຟເນາະ ຄືຄູນເນາະ ລາກລົງມາ ທົດສອບ ຕົວຢ່າງເຮົາໃຊ້ກະແສອີເລັກທຣິກຢູ່ປະມານນີ້ ປຶບ ໂອເຄ ຜົນສະຫຼຸບອອກມາເປັນແບບນີ້ ຫຼືວ່າຖ້າເຮົາໃຊ້ຢູ່ປະມານ 30 ໜ່ວຍ 60 ໜ່ວຍ 127 ໜ່ວຍ 257 ໜ່ວຍ 567 ໜ່ວຍ ເຮົາຈະເສຍຄ່າອີເລັກທຣິກເນາະ ຫຼືການໃຊ້ງານຄ່າໂຕນີ້ຢູ່ປະມານນີ້. ຈາກນັ້ນຍັງບໍ່ສຸດເນາະ ຍັງມີຄ່າບຳລຸງຮັກສາເນາະ ອັນນີ້ຂຶ້ນກັບແຕ່ລະບ່ອນ. ຕົວຢ່າງ ປະມານ 10 ພັນຊະ ອາກອນເນາະ ຕ້ອງເສຍອາກອນປະມານ 10 ເປີເຊັນ ເທົ່າກັບເນາະ ຊຳຂອງ ທາໝົດເລີຍເນາະ ປຶບ ແລ້ວກໍຄູນໃຫ້ 10 ເປີເຊັນ ລົບຄູນໃຫ້ 10 ເປີເຊັນ ແຕ່ເນາະ ກໍຄືເຮົາຈະເສຍອາກອນຕຶງຢູ່ປະມານ 44,107 ຈ່າຍຈິງກໍຄືເທົ່າກັບຊຳຂອງ 10 ປິດວົງເລັບ. ຕົກຢູ່ປະມານ 485,000 ເນາະ. ນີ້ຄືຮູບແບບການໄລ່.